ຖ້າວ່າເຮົາບໍ່ແມ່ນຄົນທີ່ແບບເຂົາເຈົ້າຮູ້ຈັກນີ້ ເພິ່ນບໍ່ອະນຸຍາດເຂົ້າໄປເດ້. ສາມຫຼັງເລີຍ. ປ້າ ຄັກແທ້ ງາມແທ້ເດ້ ງາມຫູງາມຕາເດ້. ຢາກໄດ້ຕົວນີ້ແຫຼະ ຄັກເດ້ທຸກຄົນ. ເຂົາຂໍຊື້ 10 ລ້ານບໍ່ຂາຍ? ແຕ່ວ່າຖ້າໃຈພໍຢາກຂາຍແທ້ໆນີ້ ປະມານຈັກລ້ານຕົວນີ້? 10 ປາຍ 10 ປາຍເນາະ. ເຄື່ອງເກົ່າ ເຄື່ອງແກ່ບູຮານ ເຕັມເລີຍ. ໝໍ້ທອງແບບໃດເດ້? ບໍ່ມີໄດ້ນຳເຮົາ. ຈະເປັນແບບ ໝໍ້ທອງ ທອງສົດຫັ້ນແຫຼະ ໝໍ້ທອງ. ໂອ້ ທອງສົດເນາະ. ໝໍ້ນີ້ວ່າຈະໄດ້ ຄູ່ມື້ນີ້ກໍຍັງຕຳເຂົ້າແບບດັ້ງເດີມບໍ່ພໍ່? ແບບຄືຍັງຕຳເຂົ້າສະໄໝແຕ່ກີ້ເນາະ ຄູ່ມື້ນີ້ເນາະ. ນີ້ເບິ່ງຄົກເພິ່ນຕຳເຂົ້າ. ພໍ່ແມ່ພີ່ນ້ອງ ສະບາຍດີທຸກຄົນ. ຕອນນີ້ຜົມຢູ່ທີ່ໝູ່ບ້ານທີ່ວ່າບໍ່ມີສັນຍານໂທລະສັບ ແລະກໍບໍ່ມີໄຟຟ້າ. ການໃຊ້ຊີວິດຂອງເຂົາເຈົ້າຍັງເປັນແບບດັ້ງເດີມໄດ໋. ດຽວຜົມຈະພາທຸກຄົນເລາະອ້ອມຮອບໝູ່ບ້ານເພິ່ນ ແລ້ວກໍຂຶ້ນເຮືອນ ບາງເຮືອນເຮົາຂຶ້ນໄດ້. ນີ້ຟືນທີ່ເພິ່ນເກັບເພິ່ນກອງເຕັມ ແຕ່ວ່າທາງບ້ານເພິ່ນນີ້ເພິ່ນຕ້ອງໄດ້ຕັດ ຕ້ອງໄດ້ຜ່າເຄິ່ງໄດ໋. ນີ້ງາມໆ ເພິ່ນມັດເພິ່ນມ້ຽນ ບົ່ງບອກໄດ້ວ່າຢູ່ເຮືອນເຂົາເຈົ້ານີ້ເປັນຄົນທີ່ຂະຫຍັນ ເປັນຄົນດຸ ແລ້ວກໍເຮືອນອ້າຍພໍ່ເພິ່ນຈະເປັນເຮືອນເກົ່າແກ່ເດ້ ເຮືອນເກົ່າແກ່ບູຮານ ບູຮານເລີຍ ສະໄໝແຕ່ກີ້ ແຕ່ກີ້ເລີຍເດ້. ເມື່ອກ່ອນນີ້ບ້ານເພິ່ນ ຫຼືວ່າເຮືອນເພິ່ນນີ້ມຸງດ້ວຍໃບຕອງຄໍ ຫຼືວ່າມຸງດ້ວຍຫຍ້າເດ້. ບາງທີກໍມຸງດ້ວຍໃບແຄນນະ. ດຽວເປັນແນວໃດເຮົາຈະເລາະທົ່ວບ້ານເພິ່ນໄດ໋. ໄປ ເຮົາໄປນຳກັນທຸກຄົນ. ເຮົາຕ້ອງໄດ້ໄປກັບຄົນທ້ອງຖິ່ນ ຄົນບ້ານເຂົາເອງໄດ໋. ຖ້າບໍ່ນີ້ເຮົາໄປຜູ້ດຽວບໍ່ກ້າ. ອີກຢ່າງເຮົາບໍ່ຮູ້ຄົນ. ມີຄົນເກົ່າຄົນແກ່ ແລ້ວກໍຊິມີເຮືອນ. ເຂົ້າໄປໄດ້ບໍ່? ໄປທາງໃດ? ໂອ້ ສະບາຍດີ. ປ້າ ນີ້ຄັນໄດຂຶ້ນເຮືອນ ຂຶ້ນໄດ້ບໍ່? ເອົາ ເບິ່ງທຸກຄົນ ປຶດ ນີ້ ລະວັງຕົກໄດ໋ ເພິ່ນເຮັດນີ້ຄັກເລີຍ. ປຶດ ອຶບ ໂອ້ ໂອ້ ເຮືອນເພິ່ນມຸງຫຍ້າຄັກໆເດ້. ບໍ່ມີໄຟຟ້າເນາະ ບ້ານເຮົາເນາະ. ໂອ້ ບໍ່ມີໄຟຟ້າ. ມາຮອດປຶບແລ້ວ ນ້ອງໝາເພິ່ນທັກທາຍເລີຍ. ວູ ເອີຍ ອີ່ຫຍັງອັນນີ້? ຊິເປັນຄອກອີ່ຫຍັງອັນນີ້? ຄອກໄກ່. ຕົວນີ້ກໍເຂົ້າປາກເຂົ້າ ເລົ້າເຂົ້າ. ໂອ້ ສ້າງເກັບເຂົ້າບ້ານເພິ່ນທຸກຄົນ. ເອົາເລີຍ ຕື່ນນ້ອງໝາ. ສ້າງເກັບເຂົ້າເພິ່ນເຮັດນ້ອຍໆນີ້ໄດ໋ ນີ້ ເຮັດ ທາງໃນຈະເປັນເຮືອນ ຖ້າວ່າຊົນເຜົ່າປາໂກະປາກະໂດນີ້ ເຮັດແບບນີ້ນີ້ຜິດຮີດເດ້ ແຕ່ວ່າອັນເພິ່ນບໍ່ເປັນຫຍັງ ເຫັນບໍ່? ອັນນີ້ກໍຈະເປັນປະຕູ ເພື່ອຈະເອົາເຂົ້າ. ທາງນີ້ກໍຄືລ້ຽງໄກ່. ອໍ ຊິເມືອແລ້ວຫວາ? ເມືອໄປໃສນີ້? ເມືອບ້ານເກົ່າ. ທາງໃດບ້ານເກົ່າ? ບ້ານໃໝ່. ໂອ້ ເພິ່ນເມືອແລ້ວ. ໂອ້ ເຮືອນເຈົ້າຢູ່ນີ້ບໍ່? ໂອ້ ຢູ່ທາງພຸ້ນເຮືອນເພິ່ນ. ອໍ ນີ້ເພິ່ນຍັງໃຊ້ແບບແຜ່ນແສງໂຊລາເຊວແບບນີ້ເລີຍໄດ໋ ບໍ່ມີໄຟຟ້າໄດ໋. ໂອ້ ສະບາຍດີຍ່າ. ຈ້າ. ສະບາຍດີ. ບໍ່ຮູ້ໄດ໋ ບໍ່ຮູ້ພາສາ. ກະເຈົ້າປະຊາໄໝ? ຈ້າ. ກໍຢູ່ບ້ານແມ່ ຢູ່ງານກະ ໂອ້ຍ ແມ່ອາຍຸສູງແລ້ວເນາະ. ໂອ້ ບໍ່ຮູ້ພາສາ. ກະຈອມພາສາລາວ ພາສາ ຈ້າ. ເກົ້າກະຈອມພາສາໃໝ່ ປະລົມຕັກຕັກ. ໂອ້ຍ ມາເຊເຊຕາຍາມາໝໍສົມໂຕ. ລາວເປັນຄົນທີ່ບໍ່ມີລູກ ບໍ່ມີ ໂອ້ ບໍ່ມີສັງ ຢູ່ຄົນດຽວ. ແນວນັ້ນບໍ່? ເຮືອນກໍບໍ່ມີເດ້. ໂອ້ ເຮືອນບໍ່ມີ ໄປເລີຍ ໄປເຮືອນຜູ້ນັ້ນ ໄປນອນກິນເຂົ້າເຮືອນຜູ້ນັ້ນ. ຢູ່ໃສຂ້ອຍນອນກໍນອນ. ແບບນັ້ນບໍ່? ໂອ້ ລົດຈັກ ເຮົາກະເອົາໄດ້. ເພິ່ນຖາມເຮົາວ່າ ໜ້າຈະຍ່າງບໍ່ ຫຼືວ່າຂີ່ລົດຈັກບໍ່? ເຮົາວ່າຂີ່ລົດຈັກເອົາ. ໂອ້ ບໍ່ຮູ້ພາສາເລີຍບັດນີ້ ສື່ສານບໍ່ໄດ້ເລີຍທຸກຄົນ. ເອົາ ຂອບໃຈ ຂອບໃຈແມ່. ອີ່ຫຍັງເພິ່ນລ້ຽງນີ້ ເຜິ້ງບໍ່? ແຮະ ຂີ້ໝິ່ນອີ່ຫຍັງ? ບໍ່ແມ່ນເດ້ ນີ້ໆ. ໂຕ ວນ້ອຍໆ ນີ້ເພິ່ນລ້ຽງຄືເຜິ້ງແຫຼະ ແຕ່ວ່າ ນີ້ ໂອ້ ນ້ອຍໆເນາະ ກຳລັງ ອຸ້ຍ ທາງໃນນີ້ມີເດ້. ສະບາຍດີພໍ່ ສະບາຍດີ. ໂອ້ ສະບາຍດີເຈົ້າ ສະບາຍດີ. ປ້າ ເຮັດຫຍັງຢູ່ຂ້າງໃນ ເຮັດຫຍັງ? ເຮັດຫຍັງຢູ່ຂ້າງໃນ? ບໍ່ ເຮັດຫຍັງຢູ່ ຢູ່ໃນເຮັດຫຍັງ ພັກຜ່ອນບໍ່? ຄັກເນາະ ເຮືອນນີ້ເນາະພໍ່ເນາະ. ໂອ້ ເຮືອນມຸງຫຍ້ານີ້ຄັກແຮງ. ຕົວໃດ? ນີ້. ໂອ້ ບໍ່ຮູ້ພຸ້ນບໍ່? ບໍ່ວ່າເຮືອນມຸງຫຍ້ານີ້ແບບຍັງສະໄໝແບບດັ້ງເດີມ ສະໄໝແຕ່ກີ້ເລີຍ ສະໄໝລຸ້ນປູ່ລຸ້ນຍ່າເນາະ. ໂອ້ ຈັກປີແລ້ວພໍ່ ເຮືອນເຈົ້ານີ້ຈັກປີແລ້ວ? ເຫິງແລ້ວ. ໂອ້ 10 ປາຍ. ອໍ ອາກາດເຢັນ ເໝາະກັບອາກາດເຢັນເດ້ທຸກຄົນ. ເວລາເຮົາເບິ່ງວິວທຳມະຊາດ ເບິ່ງນີ້ ອໍ ສຸດຍອດ. ແລ້ວກໍທາງໜ້າເດີ່ນບ້ານເພິ່ນນີ້ ເພິ່ນຈະປູກ ຈະເປັນສາລີ ແລ້ວກໍປູກສິ່ງທີ່ໝາກກິນໄດ້ ນີ້ ເຫັນບໍ່? ໝາກກ້ວຍ ແລ້ວກໍຊິມີໝາກນາວ. ໂອ້ຍ ໝາກນາວນີ້ຄັກເນາະພໍ່ເນາະ. ໂອ້ ມື້ໜ້ານີ້ຖ້າລູກໄດ້ເຮັດກ້ອຍ ເຮັດຊອຍ ເຮັດເພຍນີ້ ມາເກັບເອົາເດີ. ບໍ່ວ່າມື້ໜ້າຖ້າມີລູກໄດ້ອາຫານດີໆ ຊິມາຂໍໝາກນາວໃຫ້ພໍ່ນີ້ແຫຼະ. ໂອ້ ຕອນນີ້ຍັງບໍ່ໄດ້ອາຫານດີ. ລາວບໍ່ໄດ້ຍິນ. ເພິ່ນບໍ່ໄດ້ຍິນປານໃດບໍ່? ມາເບິ່ງເຮືອນເພິ່ນທຸກຄົນ. ອັນນີ້ຈະເປັນຄົນເກົ່າຄົນແກ່ ເພິ່ນມັກເຮັດຕອກເຮັດສານ. ຄັກເດ້. ມາຫຼິ້ນນີ້ແຫຼະພໍ່ເອີຍ ມາເຮັດສາລະຄະດີນີ້ແຫຼະ. ນີ້ ຂຶ້ນໄດ້ບໍ່? ຂຶ້ນເຮືອນຂຶ້ນໄດ້ບໍ່? ປ້າ ເບິ່ງນີ້ ບ່ອນທີ່ເພິ່ນເຮັດບ່ອນນັ່ງຫຼິ້ນ ແລ້ວກໍຕຳເຂົ້າ ຕຳອີ່ສັງຕ່າງໆເນາະ. ເພິ່ນເຮັດບ່ອນນັ່ງຫຼິ້ນຄັກສຸດ. ຄູ່ມື້ນີ້ກໍຍັງຕຳເຂົ້າແບບດັ້ງເດີມບໍ່ພໍ່? ແບບຄືຍັງຕຳເຂົ້າສະໄໝແຕ່ກີ້ເນາະ ຄູ່ມື້ນີ້ເນາະ. ນີ້ເບິ່ງຄົກເພິ່ນຕຳເຂົ້າ. ອໍ ປ້າ ສະບາຍດີພໍ່ເຖົ້າ. ໂອ້ ໝາບໍ່ກັດບໍ່? ຊື່ແນວໃດມານີ້? ບໍ່ນະ ມາຢ້ານ ມາຢ້ານ ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ເຈົ້າເຂົ້າກ່ອນ ໃຫ້ທີມງານເພິ່ນເຂົ້າກ່ອນ. ໂອ້ ເຂົ້າມານີ້ລະມືດເລີຍ. ເຮັດຫຍັງອັນນີ້? ຫຸງເຂົ້າ ຫຸງເຂົ້າ. ປ້າ ຫຸງເຂົ້າ. ໂອ້ ທາງບ້ານເຮົານີ້ກິນເຂົ້າຈ້າວເນາະພໍ່ເນາະ. ຊິກິນເຂົ້າອີ່ຫຍັງ? ເຂົ້າມັນຕົ້ນບໍ່ມີ. ເຮົາຄິດວ່າກິນແບບເຂົ້າໜຽວເນາະ ບໍ່ມີເນາະ ເຂົ້າໜຽວເນາະ. ນີ້ ບໍ່ມີ. ເຮົາເປີດໄຟ. ໂອ້ ເອົາ ຕາມສະບາຍເລີຍໄດ໋ພໍ່ໄດ໋. ໂອ້ ອັນນີ້ຄືເຮົາສຳຜັດບັນຍາກາດທີ່ແບບເຮືອນມຸງຫຍ້າຢູ່ຂ້າງໃນເດີທຸກຄົນ. ນີ້ ຈະເປັນຫຍ້າຄາເນາະພໍ່ເນາະ. ໝົດເລີຍ 10 ປາຍປີ 10 ປາຍປີແລ້ວ. ຖ້າວ່າສັງກະສີແບບຄູ່ມື້ນີ້ບໍ່ສູ້ສ່ຳຫຍ້າຄາເນາະ ສັງກະສີແບບຈີນ ແບບຫວຽດນີ້ນະ. ໂອ້ ນີ້ຄືເຮືອນແບບດັ້ງເດີມ ດັ້ງເດີມເລີຍທຸກຄົນ. ໂອ້ ເຮືອນສະໄໝແຕ່ກີ້. ອັນນີ້ຄືເຮົາເຂົ້າຂ້າງໃນເດ້ ເຮົາສັງເກດເບິ່ງໄມ້ເພິ່ນນີ້ ໄມ້ສະໄໝແຕ່ກີ້ນີ້ ປ້າ ຄວາມໜາເນາະ ຈັກເທົ່າໃດເຊັນນີ້? ນີ້ 20-40 ເຊັນ ປ້າ ກາຍແລ້ວ 50 ເຊັນພຸ້ນເນາະ. ນີ້ 50 ເຊັນ ຄວາມມັນໜາເພິ່ນປູຢູ່ຂ້າງໃນ. ສະໄໝແຕ່ກີ້ນີ້ເພິ່ນບໍ່ໄດ້ມີຈັກເລື່ອຍເນາະ ເລື່ອຍໄມ້ ເພິ່ນເອົາຂວານເບິ່ງ ສົ່ງທຸກຄົນ. ນີ້ຈະເປັນຮອຍຂວານເບິດ ເພິ່ນຕັດ ເພິ່ນເຈາະ ເພິ່ນເຈາະນີ້. ປ້າ ກ່ອນມັນຊິໄດ້ແຜ່ນໜຶ່ງນີ້ເນາະພໍ່ເນາະ ໃຊ້ເວລາເນາະ ໃຊ້ເວລາຫຼາຍເນາະ ກ່ອນຊິໄດ້ແຜ່ນໜຶ່ງນີ້ເນາະ. ໂອ້ຍ ນີ້ ອັນນີ້ຄືຂ້າງໃນໄດ້ສຳຜັດ ແລ້ວພໍດີຢູ່ກັບນ້ອງໝາ ປ້າ ນ້ອງໝາເພິ່ນເຕັມເລີຍນີ້. ໂອ້ ຕົວນີ້ແມ່ເຖົ້າບໍ່? ລູກຜູ້ໃດ? ບໍ່ ພີ່ນ້ອງ? ບໍ່ແມ່ນພີ່ນ້ອງທາງບ້ານເຮົາເລີຍ. ເພິ່ນໄປທ່ຽວ. ໂອ້ ຄັກສຸດນີ້ ນ້ອງໝາເພິ່ນ ໂອ້ຍ ເປັນຕາແພງ. ເອົາຊົມເຊີຍເອີຍ ທີ່ວ່າເພິ່ນຮັກສັດນີ້ ຈະເບິ່ງ ໝາກະຟິງໄຟນຳເລີຍ ຢູ່ແບບຊີວິດທີ່ລຽບງ່າຍອີ່ຫຼີເດ້ທຸກຄົນເນາະ. ປ້າໂທ້ ທາງນີ້ກໍເຕັມໃນອີ່ຫຍັງກໍ ໃນສາລີ ໃນເຂົ້າໂພດ. ແມ່ເຖົ້າເດ້ໄປໃສ? ເພິ່ນບໍ່ໄດ້ຍິນເນາະ. ລູກຊິລະຫຼິ້ນກ່ອນເດີພໍ່ເດີ. ເອົາເລີຍ. ວ່າຊິລະຫຼິ້ນ ເພິ່ນໃຫ້ຕັງ. ໂດຍ ໂດຍ. ເຮົາໄປເລາະຫຼິ້ນບ້ານກ່ອນເດີ. ຫຼິ້ນເຮັດອີ່ຫຍັງ? ຫຼິ້ນເຮັດອີ່ຫຍັງ? ບໍ່ ມາເລາະຫຼິ້ນນີ້ແຫຼະ. ໂອ້ ໂດຍ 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 ໂດຍ. ຈະເລາະຫຼິ້ນນີ້ ເຮັດວຽກອີ່ຫຍັງຈະບໍ່? ອ້ອມຮອບໃນໝູ່ບ້ານເພິ່ນກະຄືວ່າຫັ້ນແຫຼະ ມີແຕ່ສວນກາເຟເລີຍເພິ່ນເຮັດນີ້. ແຕ່ວ່າເສຍຢ່າງໜຶ່ງກໍຄືບໍ່ມີໄຟຟ້າເດ້ ບໍ່ມີສັນຍານເດ້. ຫຼາຍຄອບຄົວຢູ່ບໍ່? ໂອ້ ເພິ່ນວ່າໄປທາງນີ້ໄປຮອດທາງພຸ້ນ. ເຮືອນເກົ່າແກ່ໝົດເລີຍເນາະ ເຮືອນບູຮານເລີຍ. ປາດໂທ້ ບຸ້ງຫຍ້າ. ສ່ວນຫຼາຍເຮົາໄປດັກຈຶງ ເຮົາກໍຈະໄດ້ເຫັນແບບນີ້ເດ້ ເຮືອນເຂົາເຈົ້າເດ້. ໂອ້ໂຫ ເຂົາເຈົ້າບໍ່ຢູ່ບໍ່? ບໍ່ຢູ່ ເຮົາເບິ່ງຢູ່ອ້ອມຮອບນີ້ກໍໄດ້. ເອົາ ນີ້ ທາງນີ້ກໍຈະມີແຕ່ສວນເພິ່ນເດ້ເນາະ ສວນມ່ອນເພິ່ນເດ້. ປ້າ ເຮົາເຄີຍມາດັກຈຶງ ແລ້ວເຄີຍໄປ ເຄີຍເບິ່ງຢູ່ບ້ານດາກຕາອອກນ້ອຍ ດາກຕາອອກໃຫຍ່ ປະມານນີ້ເລີຍເດ້ທຸກຄົນ. ເຮືອນຊານບ້ານແປ້ນເພິ່ນເນາະ ເຮືອນເກົ່າແກ່ບູຮານ ບູຮານເພິ່ນ ສະໄໝດັ້ງເດີມ ດັ້ງເດີມ ກໍຍັງມີໃຫ້ເຫັນ ເພິ່ນອະນຸລັກໄວ້ ເພິ່ນບໍ່ໄດ້ຮື້ບໍ່ໄດ້ມ້າງເດ້ເນາະ ກໍຍັງມີ. ແລ້ວກໍຄູ່ມື້ນີ້ເພິ່ນຍັງຕຳເຂົ້າເດ້. ວ້າວ ທາງນີ້ກໍແມ່ນໝົດເນາະ. ເຮືອນແມ່ນີ້ຢູ່ໃສແມ່ ເຮືອນເຈົ້າ? ໄປພຸ້ນບໍ່? ໄປເບິ່ງເຮືອນເຈົ້າ. ນີ້ ໂອ້ ເພິ່ນເຮັດນີ້ຄັກສຸດນີ້ເນາະ ບ່ອນທາງຍ່າງ ແລ້ວກໍຢູ່ທາງໜ້າ. ໂອ້ ຢູ່ໃນນີ້ມີຫຍັງ? ມີໝູເນາະ ຄອກໝູ. ຢູ່ທາງໜ້ານີ້ຈະມີເຮືອນເກົ່າແກ່ອີກແຫຼະ. ນີ້ ປ້າ ໃຊ້ຊີວິດແບບດັ້ງເດີມແທ້ໆ ທຸກຄົນເນາະ. ໂອ້ຍ ເນາະ ບາງຊົນນະບົດ ບາງໝູ່ບ້ານນີ້ ຫວນຄືນເບິ່ງ ຄິດຮອດໄດ໋ ຄິດຮອດສະໄໝແຕ່ກີ້ ຄິດຮອດສະໄໝບູຮານ ສະໄໝດັ້ງເດີມໄດ໋ເນາະ. ເຮືອນກໍເຮືອນ ນີ້ ສັງເກດຈາກໄມ້ນີ້ແຫຼະ. ແລ້ວເຮົາສັງເກດຈາກການມຸງຫຍ້ານີ້. ຫຼັງຄາເພິ່ນນີ້ ຝົນກຳລັງຕົກມື້ກີ້ນີ້ ພໍດີຍັງປຽກຢູ່ນີ້. ປາດໂທ້ ເຫັນວ່າຍັງປຽກໆຢູ່. ເວລາຝົນຕົກນີ້ ຢູ່ໃນນີ້ບໍ່ໄດ້ຍິນເລີຍເນາະ ເພາະວ່າມັນເປັນຫຍ້າ. ຖ້າວ່າສັງກະສີ ຫຼືວ່າກະເບື້ອງນີ້ໄດ້ຍິນຈອກໆໆເນາະ. ມຸງຫຍ້າແບບນີ້ນິ້ມໆເລີຍ. ສາມຫຼັງເລີຍ. ປ້າ ຄັກແທ້ ງາມແທ້ເດ້ ງາມຫູງາມຕາເດ້. ເອີຍ ເຮັດສາມຫຼັງເລີຍທຸກຄົນເນາະ. ເປັນສາມເອື້ອຍນ້ອງ ຈະເປັນພີ່ນ້ອງກັນບໍ່? ອໍ ນີ້ ໂອ້ ຕົວນີ້ເຮືອນລູກ ເພິ່ນຢູ່ບໍ່? ບໍ່ໄດ້ຢູ່. ໂອ້ ຕົວນີ້ເດ້ ເຮືອນພີ່ນ້ອງ. ໂອ້ ໂດຍ ໂດຍ ເຮືອນແມ່ເອງເນາະ. ພໍ່ເດ້ໄປໃສພໍ່? ພໍ່ຕາຍແລ້ວ. ພໍ່ເສຍແລ້ວ. ໂອ້ ຂໍສະແດງຄວາມເສຍໃຈນຳຄອບຄົວ. ເສຍດົນແລ້ວບໍ່? ດົນ. ໂອ້ ໂດຍ ຫຼັງຄາຄ້າຍໆຄືອັນນ່າ ຫົວເຫັດປວກເນາະ ຫຼືວ່າຫຼັງກຸບເຂົາເອີ້ນນະ ຫົວກຸບ. ທາງນີ້ຄືກັນ. ຍັງມີອີກທາງນັ້ນເນາະ. ໂອ້ ມື້ໜ້າຊິມານອນບ້ານເພິ່ນໄດ໋ທຸກຄົນເນາະ. ມື້ໜ້າເຮົາມານອນໃຫ້ໄດ້. ອ້າຍ ງາມແທ້ ແລ້ວກໍຢູ່ກ້ອງຕາລ່າງເພິ່ນເຮັດກ້ຽງໆ. ຕອນນີ້ເພິ່ນບໍ່ໄດ້ຢູ່ໃນບໍ່? ມີຄົນຢູ່ໃນບໍ່? ໂອ້ ແຕ່ຂໍ້ເສຍຄືບໍ່ມີໄຟຟ້າເນາະ ບ້ານເພິ່ນເນາະ ຍັງບໍ່ທັນໄດ້ມີເດ້. ເປັນບ້ານເກົ່າເພິ່ນວ່າເດ້ ບ້ານເກົ່າແກ່ບູຮານ. ເພິ່ນມາຕັ້ງຫຼັກຕັ້ງຖິ່ນຖານຢູ່ນີ້ກໍດົນເຕີບເດ້. ນີ້ ພໍ່ເຖົ້າຂອງທີມງານເຮົານີ້ ຈະເປັນ ລາວເວົ້າໃຫ້ຟັງວ່າ ລຸ້ນປູ່ລຸ້ນຍ່າລາວແຕ່ກີ້ແຫຼະ ມາຢູ່ກ່ອນນະ. ເບິ່ງເພິ່ນເຮັດອ້ອມຮອບຮົ້ວນີ້ທຸກຄົນ ເຮົາສັງເກດ ບໍ່ມີຄຳວ່າລວດ ຫຼືວ່າເຫຼັກອີ່ຫຍັງເພິ່ນມັດໄດ໋. ມີແຕ່ແບບຕອກ ຫຼືວ່າອີ່ຫຍັງເກາະ ຈະເປັນໃບຫວາຍເດ້ເນາະ ເພິ່ນມັດ. ນີ້ເພິ່ນເຮັດຮົ້ວ ປາດໂທ້ ບໍ່ໄດ້ມີເລີຍເນາະ ຫຼືວ່າເຊືອກຟາງ ເຊືອກອີ່ຫຍັງຕ່າງໆ ບໍ່ມີ ຕະປູຍັງບໍ່ມີເດ້ ນີ້ ບໍ່ມີເລີຍ. ແຕ່ວ່າເພິ່ນເຮັດແບບນີ້ແຫຼະ ເພື່ອປ້ອງກັນບໍ່ໃຫ້ສັດລ້ຽງ ຕົວຢ່າງວ່າໝູບໍ ບາງທີເພິ່ນອາດຈະລ້ຽງໝູຢູ່ໃນ ແລ້ວກະບໍ່ໃຫ້ງົວຄວາຍເຂົ້າໄປຂີ້ໄປຍ່ຽວຫຍັງຫັ້ນນະ ຢູ່ກອງຕາລ່າງເຮືອນເພິ່ນ. ນີ້ ໝູ່ບ້ານລຶກລັບ ໜ້ອຍຄົນເຂົ້າໄປໄດ້ເດ້ເນາະ ພຽງບໍ່ຫຼາຍຄົນ ຫຼືວ່າບໍ່ພໍເທົ່າໃດຄົນທີ່ເຂົາອະນຸຍາດເຂົ້າໄປໄດ້ບ້ານເພິ່ນເດ້ເນາະ. ຈະເປັນມີເຄື່ອງເກົ່າແກ່ບູຮານຫຼາຍເດ້ເນາະ ຄືພໍ່ເພິ່ນຢູ່ເທິງເພິ່ນອະທິບາຍເລົ່າສູ່ຟັງວ່າ ມີໂຈນມາລັກ ມາປຸ້ນເອົາໝໍ້ທອງເພິ່ນເນາະ. ນີ້ ຖ້າວ່າເຮົາບໍ່ແມ່ນຄົນທີ່ແບບເຂົາເຈົ້າຮູ້ຈັກນີ້ ເພິ່ນບໍ່ອະນຸຍາດເຂົ້າໄປເດ້ເນາະ. ແຕ່ວ່າທີມງານເຮົາຈະເປັນບ້ານພໍ່ນາເພິ່ນນະ. ນີ້ ທີມງານເພິ່ນກະບ້ານຢູ່ນີ້ແຫຼະ ບ້ານພໍ່ນາເພິ່ນເດ້ ກະຊິວ່າພໍ່ເພິ່ນແທ້ໆກະບໍ່ແມ່ນ. ນີ້ ປູກໝາກສີດາ ປູກໝາກອີ່ຫຍັງອ້ອມຮອບນີ້ ຄົບຈົບທີ່ນີ້ເລີຍ. ຢາກໄດ້ສັກຫຼັງ ຫຼັງຄານີ້ແຫຼະ ຢາກໄດ້ແຕ່ຫຼັງຄາມັນ ເຮັດເຢັນໆ. ຄົນໄປໃສໝົດແມ່ ຄືວ່າງຽບ ບໍ່ເຫັນ ເຂົາໄປສວນບໍ່? ໄປສວນ. ອໍ ແລງໆຈັກໜ້ອຍເຂົາມາເນາະ. ອໍ ພໍ່ຂອງເດັກນີ້ກະແລງໆພຸ້ນເພິ່ນມາ ແມ່ຂອງເດັກເນາະ. ໂອ້ ຢູ່ເທິງພຸ້ນເຮືອນເພິ່ນ. ປູກກາເຟ. ໂອ້ ປູກກາເຟ. ໂອ້ ໝູຄັກເນາະ ໝູລາດເພິ່ນລ້ຽງ ເປັນກັນເອງເລີຍ. ຈັບເພິ່ນກໍບໍ່ຢ້ານເນາະ ຖ້າຈັບເນາະ. ເອີຍ ນີ້ເພິ່ນຊິໄປແລ້ວ. ໂອ້ ກໍຍັງມີລົດຈັກເນາະ ໃສ່ເນາະ. ເພິ່ນກໍໃສ່ລົດຈັກຢູ່. ເອົາ ເອົາ ລູກຫຼານຊິໄດ້ເລາະກັນເດີແມ່ເດີ. ໂດຍ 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 ໂດຍ. ນີ້ອ້ອມຮອບບ້ານເພິ່ນນີ້ ນີ້ແຫຼະ ທຸກຄົນເບິ່ງເຫັນແລ້ວ ບໍ່ຕ້ອງອະທິບາຍຫຍັງຫຼາຍ. ປູກກ້ວຍກໍໄດ້ກິນກ້ວຍ ປູກກາເຟກໍໄດ້ຂາຍເນາະ. ແຕ່ວ່າສ່ວນຫຼາຍເພິ່ນບໍ່ໄດ້ຕັດ ບໍ່ໄດ້ຕອນໃຫ້ມັນເຕ້ຍໆເນາະ ປ່ອຍໃຫ້ມັນສູງໄປເລີຍ ແລ້ວກໍເຮັດໃຫ້ການຜົນຜະລິດມັນກໍໜ້ອຍລົງ ໜ້ອຍລົງ. ຖ້າວ່າເພິ່ນຕັດເພິ່ນຕອນເຮັດແບບຕ່ຳໆເຕ້ຍໆ ກໍຜົນຜະລິດໄດ້ຫຼາຍ. ໂອ້ ທາງນີ້ເຮົາຂຶ້ນອອກໄດ້ທາງເຮືອນພໍ່ເຖົ້າເຈົ້າເລີຍຫວາເນາະ ຂຶ້ນທາງນີ້. ໂອ້ ຍັງມີອີກສອງສາມຫຼັງທາງນີ້ທຸກຄົນ. ຕາເວັນກຳລັງ ບໍ່ແມ່ນກຳລັງ ມັນຕົກແລ້ວເນາະ. ພໍດີຈະເປັນຕອນແລງ. ຈັກໂມງ? ຫັ້ນເດ 5 ໂມງແລ້ວ 5 ໂມງປາຍແລ້ວ ມືດຄ່ຳແລ້ວ. ມັນຍັງມີອີກບໍ່ເຮືອນເຂົາເຈົ້າຮອດລຸ່ມພຸ້ນ? ມີເນາະ. ໂອ້ ມີກໍຄືວ່າແຫຼະ ກໍປະມານນີ້ເນາະ. ເຮົາກໍຊິໄດ້ເມືອໄດ໋ທຸກຄົນ. ໂອ້ ເຕັມກາເຟເຂົາເຈົ້າ ເຮົາບໍ່ສາມາດແນມເຫັນໄດ້. ເອົາ ເຮົາຊິໄດ້ເມືອທາງນີ້ແລ້ວກໍຂຶ້ນເຮືອນພຸ້ນແຫຼະ ເຮືອນທຳອິດທີ່ເຮົາຂຶ້ນເຮືອນພໍ່ທີມງານເຮົາ. ເຫັນບໍ່? ບໍ່ມີຕະປູເລີຍ ເພິ່ນມັດເອົາຈັ່ງຊີ້ ແບບເປືອກໄມ້ອີ່ຫຍັງຕ່າງໆ ເພິ່ນເຮັດໄດ້ ຮົ້ວເພິ່ນລ້ອມ. ນີ້ຄື ໂອ້ ຍັງມີເອກະລັກແບບຊົນເຜົ່າຮີດຄອງ ປະເພນີອັນດີງາມຂອງເພິ່ນ. ໜ້າຈະຂ້າງົວຂ້າຄວາຍບໍ່ ຈັ່ງຊີ້ນະ. ນີ້ເພິ່ນເຮັດ ເອົາ ມີຮີດມີງານເດ້. ສັງເກດຈາກຄັນໄດເພິ່ນເຮັດເນາະ ດັ້ງເດີມແທ້ໆ. ນີ້ ຄັນໄດເພິ່ນຕອກ ອ້າຍ ກໍຍັງມີຕະປູຢູ່ຄັນໄດເພິ່ນ. ໄປຕາມຍຸກຕາມສະໄໝແຫຼະ ໂຕໃດມັນງ່າຍແດ່ເພິ່ນກໍຊິເອົາໂຕນັ້ນແຫຼະ. ໂອ້ ຄວາມມັນໜາທຸກຄົນເອີຍ ນີ້ເນາະ. ໂອ້ ໄດ້ຫວ່າງ 40 ເຊັນເນາະ ຄວາມມັນໜາ ໜາຄັກອີ່ຫຼີ ຫຼັງຄາເຮືອນເພິ່ນເຮັດ. ນີ້ ເອົາ ສຸດຍອດ. ເອົາ ຫວັງວ່າມື້ໜ້າເຮົາຈະໄດ້ມາຫຼິ້ນອີກເດ້ເນາະ ມາສຳຜັດບັນຍາກາດໃນໝູ່ບ້ານເພິ່ນອີກເດ້. ນີ້ ໄປ ໄປ ໄປ. ຊິໄດ້ແຕ່ງຽບ ຊາວບ້ານເພິ່ນບໍ່ໄດ້ຢູ່ເຮືອນເນາະ. ຖ້າເພິ່ນຢູ່ຄືຊິມ່ວນຢູ່ ຢູ່ແຕ່ພໍ່ເຖົ້າ ເຮືອນຢູ່ເທິງພຸ້ນ ໂຕເຮົາຂຶ້ນທຳອິດພຸ້ນ. ໂອ້ຍ ກາເຟເພິ່ນ ເບິ່ງທາງໜ້າ ປຶບ ມີແຕ່ສວນກາເຟໝົດ ນີ້ ເອົາ ເຕັມແຕ່ໄຮ່ບູຮານເນາະພໍ່ເນາະ. ໂດຍ. ໂອ້ ລາຄາແພງບໍ່ໄຮ່? ເບິ່ງໄດ້ບໍ່? ໄດ້ນັ້ນແຫຼະ. ຖ່າຍໄດ້ເນາະ. ໄດ້. ຈັບເບິ່ງ. ຈັບກໍໄດ້ອີກ. ໄດ້. ໂອ້ ໄຮ່ບູຮານເດ້ ບໍ່ເຄີຍເຫັນທຸກຄົນ. ໂຕນີ້ເພິ່ນວ່າແພງເດ້ ເຂົາຊື້ເດ້ ແມ່ນເດ້. ແມ່ນ. ສົມມຸດວ່າຖ້າເຮົາຂາຍໄຮ່ໜຶ່ງໂຕນີ້ເທົ່າໃດເພິ່ນຊື້? 10 ລ້ານ. 10 ລ້ານ. ອໍ 10 ລ້ານກໍພໍບໍ່ຂາຍ 10 ລ້ານກີບ. ໃຈນີ້ຢາກຂາຍເທົ່າໃດ? ເປັນຫາຄ່າດອງຄ່າເມຍໃຫ້. ເນຍ ເອົາຊື່ໆນີ້ ໂອ້ ຈັກເທົ່າໃດແລ້ວ ລາວຕ້ອງ. ແຕ່ວ່າຖ້າໃຈພໍ່ຢາກຂາຍແທ້ໆນີ້ປະມານຈັກລ້ານໂຕນີ້? 10 ປາຍພຸ້ນນະ. 10 ປາຍເນາະ. ແຕ່ວ່າ ຮອດອັດຕະປືໄປຫານີ້ຍັງບໍ່ມີ. ໄປສອງສາມເທື່ອເລີຍ. ໂອ້ ລວດລາຍໄຮ່ເພິ່ນ ໄຮ່ບູຮານທຸກຄົນ. ແມ່ນລະ. ໄຮ່ດັ້ງເດີມ ລຸ້ນພໍ່ປູ່ແມ່ຍ່າແຕ່ກີ້. ໂອ້ຍ ແມ່ນແຫຼະ ນີ້ແມ່ນເບິດນີ້. ມີຫ້າໄຮ່ ຫ້າ ນັ້ນນະ ແນວລ້ຽງເຮົາ. ນີ້ ເບິ່ງອີກ ໂຕນີ້ອີກ. ເບິດບ້ານເຮົາບໍ່ໄດ້ມີນຳໃຜ. ໂອ້ ເບິດບ້ານນີ້ພໍ່ນີ້ບໍ່ມີ. ບໍ່ມີ. ໂອ້ ໂຕນີ້ມີລາວເລີຍ ຍັງບໍ່ໂຕນີ້? ໂຕນີ້ ບໍ່ມີ. ໂຕນີ້ເນາະ. ໂອ້ ວ້າ ໂຕນີ້ແຫຼະ ຖ້າເປັນລູກ ລູກຢາກໄດ້ໂຕນີ້ແຫຼະ. ຄັກເລີຍທຸກຄົນ. 10 ລ້ານ. ເຂົາຂໍຊື້ 10 ລ້ານບໍ່ຂາຍ? 10 ລ້ານ ເບິ່ງນີ້. ແມ່ນ ມື້ວານນີ້ແຫຼະ ໂອ້ຍ ໂຕນີ້ມີລາວໄຮ່ແຫຼະທຸກຄົນ. ເພິ່ນເຮັດແຫຼະ ຄັກສຸດໃດ໋. ເບິ່ງນີ້ ຮູບລວດລາຍເປັນດອກ ເປັນດອກໄມ້. ນີ້ແຫຼະ ເຂົາຢູ່ແຕ່ນັ້ນນະ ວັນທີ 27 ແຕ່ເຂົາຢູ່ຫັ້ນແຫຼະ. ໝໍລະເຂົ້າມາທ່ອງຢູ່ນີ້ ເຂົາບໍ່ຮູ້ໃຜ. ນີ້ ບໍ່ຮູ້ເພິ່ນ ຈັກເພິ່ນອັດຕະປື ຈັກເພິ່ນສາລະວັນ ຈັກເພິ່ນຈຳປາສັກ ສອງໜ່ວຍ ເຂົາລັກມາທ່ອງ ໃຫຍ່ພີ້ສີ່. ໂອ້ ເຂົາລັກ ເຂົາລັກເອົາຊື່ໆ ເຮົາຢູ່ຫັ້ນແຫຼະ. ໝໍເຮືອນຢູ່ບໍ່? ບໍ່ ໝໍເຮືອນໝໍນີ້ ເຂົາໄຂນີ້ປະຕູນີ້ ເຮົາບໍ່ຍິນກັບຍ່າຈະຢູ່ກັບຂ້ອຍ. ໂອ້ ນີ້ ເພິ່ນວ່າມີຄົນມາລັກໝໍທອງ. ໂອ້ ມີຮອດໝໍທອງພໍ່ເຖົ້ານີ້. ອ້າໂທ້ ນີ້ໄຮ່ນີ້ມີລາຄາເດ້ທຸກຄົນ ໄຮ່ສະໄໝດັ້ງເດີມເດ້ນີ້. ແຕ່ໂຕນີ້ບໍ່ແນ່ໃຈວ່າຊິມີລາຄາຫຼືບໍ່ໂຕນີ້ນີ້ເນາະ. ນີ້ໃສ່ ໂອ້ ຂອງກິນເພິ່ນ ນີ້ ໂອ້ຍ ເຄື່ອງເກົ່າ ເຄື່ອງແກ່ບູຮານ ເຄື່ອງເພິ່ນເຕັມເລີຍເດ້. ນີ້ ເຕັມເລີຍ. ແລ້ວທາງນີ້ກໍຈະເປັນໝາກຂ່າບໍ່? ເຕັມແຕ່ໝາກຂ່າເພິ່ນເຮັດນີ້ ເຮັດໝາກຂ່າເພື່ອຈະໄດ້ຂາຍ. ແລ້ວກໍແນມເບິ່ງທາງນີ້ທຸກຄົນ. ໂອ້ ພໍດີຝົນຕົກ ແລ້ວກະຊິມີຕົ້ນກາເຟເພິ່ນໄດ໋ເນາະ ຊິເປັນກາເຟອາຣາບິກາ ເພິ່ນປູກຢູ່ທາງໜ້ານີ້ ເຕັມເລີຍ ໝົດບ້ານເລີຍນະ. ໄປທາງພຸ້ນມີແຕ່ວ່າກາເຟໝົດ. ດຽວຄົມຈະເລາະຫາຫຼິ້ນໝູ່ບ້ານເພິ່ນອີກໄດ໋. ນີ້ຕົ້ນກ້ວຍ ສຸດຍອດ. ເຮືອນກໍເຮືອນເກົ່າແກ່ເດ້ ເຮືອນເພິ່ນນີ້. ເບິ່ງຊິ ເຮົາເຫັນສາມສີ່ເທື່ອມາ ແຕ່ເຂົາບໍ່ຈື່. ຫາຖາມພໍ່ເພິ່ນ ເຮົາໄປສຳຫຼວດເບິ່ງແລ້ວ. ໂອ້ ເຂົາລັກອັນໝໍທອງອີ່ພໍ່ບໍ່? ບໍ່. ໝໍທອງເຂົາຢູ່ນີ້. ເຂົາເລົ່າເລື່ອງນຳຂ້ອຍນີ້ ໝໍນັ້ນ. ເລື່ອງຜູ້ໜຶ່ງກໍເລົ່າເລື່ອງ ຄືເຮົາເລົ່າເລື່ອງກັບແບບລູກຂອງໜູນີ້. ມັນມາສາມຄົນເນາະ ສົມມຸດ ອີກຜູ້ໜຶ່ງນີ້ໄປເລົ່າເລື່ອງຢູ່ນີ້ ໃຫ້ລາວສົນໃຈທາງນັ້ນ. ແມ່ຈະມາປອກອັນນັ້ນ ມາຄາ ແມ່ຈະປອກ ແມ່ກໍຈະຢູ່ນີ້ແຫຼະ ຫຼານຫັ້ນລູກລ້ຽງກໍຢູ່ນີ້ ເຮົາອຸ້ມ ຈັກແນວໃດເຮົາບໍ່ເຫັນນີ້ ເຂົາໄຂເຮືອນ ນີ້ນະ ເຂົາປະເຂົາຢູ່ລຸ່ມນີ້ ນີ້ ບ່ອນຕະລາງ. ບັດຜູ້ເຈົ້າຂອງເພິ່ນບໍ່ໄດ້ຢູ່ເນາະ. ເອົາບໍ່ແຫຼະ. ຜູ້ເຈົ້າຂອງບໍ່ໄດ້ຢູ່ ສະຫຼາດ ເຂົາບໍ່ໄດ້ຮູ້ນີ້ ວັນທີ 27 ເດືອນ 6 ນີ້ ໃໝ່ໆນີ້ ບໍ່ຮູ້ຄົນແຕ່ໃສນີ້ ຫັ້ນແຫຼະວ່າໃໝ່ໆ. ມັນກະແຈໃຫຍ່ໆ ແຕ່ພີ້ສ່ຳນີ້ພຸ້ນ ກະແຈກໍໃສ່ ແບບຂ້ອຍແນວນັ້ນ ບໍ່ໃສ່ກະແຈເຮືອນຂ້ອຍ ແບບນັ້ນແຫຼະ ເຂົາດຶງໄດ້ ນັ້ນກໍໃສ່ກະແຈ ຈັກຄົນ ຕະກີ້ເພິ່ນວ່າຈະຢູ່ໃສ ຢູ່ສາລະວັນ ຄືວ່າ ໝໍນັ້ນເຄີຍຊື້ໄຮ່ເດ້ ໂອ້ ເຄີຍໄປຕະຫຼອດເດ້ ໝໍຊື້ໄຮ່ ເປັນພໍ່ຄ້າຊື້ໄຮ່. ໂອ້ຍ ລະວັງເດີ ລົດກໍມີຢູ່ຫັ້ນ ຄືນີ້ ມາຈັກຄົນຈະໄປລູກ. ນີ້ກິນເຂົ້າກິນນ້ຳ ຄືພະເຈົ້າເວົ້ານີ້ນະ ຢູ່ເລົ່າເລື່ອງນຳຂ້ອຍເສີຍ ເຮົາອຸ້ມນັ້ນລູກໄປລ້ຽງຫັ້ນນະ. ຢູ່ ຢູ່ຫັ້ນ ເພິ່ນຢູ່ບ່ອນເຕົາ ເຕົາການ. ໂດຍ ໂດຍ. ເພິ່ນຢູ່ ບັດເຂົາມາແຕ່ນັ້ນແຫຼະ ເຂົາໄຂປະຕູເບິດ ເຂົາໄຂ. ໂອ້. ອ້າວ ເຈົ້າຂອງນີ້ມາໃສ່ໝໍ້ຫາ ແຕ່ໝໍ້ນັ້ນວ່າ ມີໝໍ້ ໝໍ້ທອງ ເຈົ້າ ອີ່ພໍ່ເພິ່ນນະ ບໍ່ມີນຳຂ້ອຍ. ນັ້ນເດີ ແຕ່ຜ່ານມານີ້ໝໍ້ນັ້ນເຄີຍໄປແຕ່ແຖວນີ້ ແຖວນີ້ ແຖວນີ້ໝົດ ເຂົາໄປຈັກຄົນຢູ່ໃສ ເຮົາບໍ່ຮູ້. ໃຫຍ່ ໃຫຍ່ບໍ່ໝໍ້ທອງ? ໂອ້ຍ ຊິຮູ້ໃຫຍ່ພີ້ສ່ຳນີ້. ໂອ້ຍ ເສຍດາຍເນາະ. ຂ້ອຍຊື້ສອງໂຕຄວາຍ. ປາ ຊິເປັນແບບ ມັນໝໍ້ທອງແບບໃດເດ? ບໍ່ມີໄດ້ນຳເຮົາ. ຊິເປັນແບບ ໝໍ້ທອງ ທອງສົດຫັ້ນແຫຼະ ໝໍ້ທອງ. ໂອ້ ທອງສົດ ເນາະ. ໝໍ້ນີ້ວ່າຈະໄດ້ດ້ວຍ ຢ້ານວ່າເປັນແບບທອງລຶບນີ້ ບໍ່ແມ່ນ. ບໍ່ຮູ້ ເຂົາໄປມື້ນັ້ນ ເຮົາຢ້ານແມ່ນເດ້ ເປັນໝໍ້ທອງລຶບ. ບໍ່ຮູ້ແນວໃດ. ໂອ້ ເປັນຕື້ພຸ້ນໃດ ເຂົາຂາຍຈະເປັນທອງ ສອງໜ່ວຍເຂົາເອົາ. ສອງໜ່ວຍເລີຍເຂົາໄປ. ສອງໜ່ວຍ. ຄືຊິແມ່ນແຫຼະ ຖ້າເຂົາສົນໃຈຂະໜາດນັ້ນນີ້ ໜ້າຈະເປັນທອງລຶບ ຫຼືວ່າທອງແດງ ທອງດຳອີ່ຫຍັງ. ແມ່ນເບິດໃດ ແຕ່ວ່າຄົນ ເພິ່ນຈື່ແຕ່ໄປປີກາຍ ເພິ່ນຈື່ໝໍ້ນັ້ນ ຈື່ໄປສອງສາມເທື່ອແລ້ວ. ໂອ້ ເຂົາເຄີຍມາສຳຫຼວດກ່ອນ. ເຄີຍແລ້ວ. ຈື່ແລ້ວ ລົດໃຫຍ່ເຂົາປະຢູ່ຫັ້ນ ເຮົາກໍເຫັນ ເຂົາເອົາລົດໃຫຍ່ມາເລີຍ. ຫຼາຍ ເອົາລົດໃຫຍ່ເລີຍ. ໂອ້ ເຂົາບໍ່ຮູ້ມີໃຜໄປລູກກັນນີ້. ເຫດທີ່ບໍ່ຄາດຄິດ ໂຈນມາລັກໝໍ້ທອງຊາວບ້ານເຂົາ. ໝໍ້ທອງ ໂອ້ ງຶດໝໍ້ນີ້ ກໍຄືລາວໃຫ້ ຫຼືວ່າໃຫ້ ໃຫ້ນີ້ເພິ່ນບໍ່ຄ່ອຍສົນໃຈ ລາຄາມັນຕ່ຳແດ່. ແມ່ນ. ຫຼັກ 10 ລ້ານ. ແຕ່ວ່າໂຕນັ້ນເປັນຕື້ພຸ້ນໃດໝໍ້ທອງ. ໂອ້ ແມ່ນ. ລູກເຄີຍມີຄົນແບບຖາມຢູ່ວ່າຢາກໄດ້ໝໍ້ທອງໝໍ້ອີ່ຫຍັງຫັ້ນແຫຼະ. ແມ່ນແຫຼະ. ເຂົາວ່າລາຄາສູງໃດ ແຕ່ວ່າລູກບໍ່ຮູ້ອີ່ຫຍັງເລີຍເລື່ອງນີ້. ປາ ຊັບສົມບັດໃນບ້ານເພິ່ນນີ້ ຄົນເກົ່າຄົນແກ່. ເຮືອນພໍ່ນີ້ດົນຫຼືບໍ່ ຈັກປີແລ້ວ? ໂອ້ຍ ດົນແລ້ວ. ປະມານຈັກປີ? ມັນດົກເອງນັ້ນ ມັນດົກແລ້ວ ໄປຕໍ່ອີກໃໝ່ ແປນນັ້ນນີ້ ໄປຕໍ່ອີກ ແປນໃໝ່ນີ້ ດົກໝົດແລ້ວ. ເປື່ອຍ ດົກໝົດນີ້. ແຕ່ເກົ່ານີ້ມຸງຫຍ້າເນາະ. ແຕ່ເກົ່ານີ້ມຸງຫຍ້າ ມຸງແຄມ ແມ່ນດອກແຄມຈັກຫຍັງ. ດອກແຄມ. ດອກແຄມຄືກັນນັ້ນແຫຼະ. ໂອ້ ເອົາດອກແຄມມາມຸງເລີຍ. ໂອ້ ນີ້ ຄັນແຕ່ກີ້ ແຕ່ກ່ອນ ແຕ່ສະໄໝແຕ່ກີ້ ບໍ່ມີສັງກະສີຕິ. ບໍ່ເຄີຍມີສັງກະສີກະເບື້ອງນັ້ນ ມຸງນັ້ນແຫຼະ. ໂອ້ ບໍ່ແມ່ນໄກທຳມະດາເດ້ ເຂົາໄປຕັດຫຍ້າພຸ້ນ ເຊກະໝານພຸ້ນ. ໂອ້ ໄປຮອດເຊກະໝານ. ໂອ້ ວັນນັ້ນນີ້ໄກພຸ້ນ ເຮັດມື້ໜຶ່ງເຂົ້າໄປ. ອັນນີ້ກໍຈະເປັນເຕົາໄຟ ເພາະວ່າຢູ່ດາກຈຶງນີ້ອາກາດໜາວຫຼາຍເດ້ ມັນກໍເລີຍຕ້ອງການເຕົາໄຟ ກໍຕັດຟືນ ຕັດລົວ ດົນຟືນ ແມ່ນກໍຍາວໆ ທາງຄືໂຕ້ຍສະໝວຍໄດ້ທຸກຄົນ. ອັນນີ້ກໍວາງເວລາຕ່າງໆ ເຮັດຢູ່ຄົວກິນ. ນີ້ຄືວິຖີຊີວິດ. ເປັນຊົນເຜົ່າຫຍັງພໍ່? ເຜົ່າຕາຫຼຽງບໍ່? ເຜົ່າຕາຫຼຽງ. ໂອ້ ຊົນເຜົ່າຕາຫຼຽງ. ເອົາ ດຽວ ຖືຜີເດ້ ກໍຖືພຸດ. ໂອ້ ນັບຖືຜີເນາະ ທາງບ້ານເຮົາເນາະ. ແມ່ນ. ເຈົ້າຖືຜີແມ່ນບໍ່? ທາງບ້ານເຮົານີ້ເຂົານັບຖືຜີ ທາງບ້ານ. ແມ່ນ ຂ້ອຍຖືຜີ. ເອົາ ປະມານນີ້ເດ້. ເຮົາຊົນເຮົາຕາຫຼຽງ ສາສະໜາຖືຜີ. ເຮົາເບິ່ງບ່ອນເພິ່ນຢູ່ຄົວກິນນີ້ ວິຖີຊີວິດເພິ່ນນີ້ ເບິ່ງທຸກຄົນນີ້ ຄືຢູ່ຂ້າງໃນເຮືອນພໍ່ເພິ່ນເດ້ ຈະເປັນຍາດຕິພີ່ນ້ອງທາງທີມງານເຮົາ ຫຼືວ່າເຮືອນພໍ່ຂອງໜູ ຢູ່ນີ້ເນາະ ເຮືອນພໍ່ເພິ່ນ. ແມ່ນ. ຈະເປັນພໍ່ຂອງທີມງານ ເພິ່ນຈະຢູ່ນີ້ເດ້ ແຕ່ເກົ່າເດ້. ຄູ່ມື້ນີ້ບໍ່ໄດ້ຕຳເຂົ້າເລີຍບໍ່ອີ່ພໍ່? ຕຳແບບໃສ່ຄົກນີ້ໄດ໋. ແມ່ນເລີຍ ໃສ່ຄົກໃສ່ສາກ. ບໍ່ມີໄຟຟ້າບໍ່ຢູ່ບ້ານເຮົາ? ບໍ່ນະ. ບໍ່ມີເລີຍ? ບໍ່ມີ ນີ້ໄປຊື້ເອົາແຕ່ບ້ານໃໝ່. ບໍ່ມີສັນຍານມີຢູ່ບໍ່? ບໍ່ມີ. ໂອ້ ບໍ່ມີໄຟຟ້າ ບໍ່ມີສັນຍານ. ສັນຍານໂທລະສັບກໍມືດຕຶບເລີຍ. ແມ່ນ. ເອົາ ມື້ໜ້າຊິເຂົ້າປ່າເນາະ. ໂດຍ ມື້ໜ້າຊິເຂົ້າປ່າກັບທີມງານຊົນເຜົ່າຕາຫຼຽງທຸກຄົນ. ຕອນນີ້ເຮົາຢູ່ບ້ານລຶກລັບເດ້ ໃນໝູ່ບ້ານທີ່ວ່າບໍ່ມີສັນຍານ ແລະ ບໍ່ມີໄຟຟ້າ ການໃຊ້ຊີວິດຍັງແບບດັ້ງເດີມ ຕຳເຂົ້າໄດ໋. ແລະກໍອ້ອມຮອບບ້ານເພິ່ນນີ້ມີຕົ້ນກາເຟທີ່ເພິ່ນປູກ ຈະເປັນກາເຟກາເຕມອລ ຫຼືວ່າອາຣາບິການັ້ນເອງ. ເອົາ ລົງຈາກບັນໄດເພິ່ນນີ້ ເອົາ ລູກຫຼານຊິເລາະກັນເດີພໍ່ເດີ. ບ້ານເຮົານີ້ບໍ່ມີໄຟ ແມ່ນເລີຍ. ນີ້ບໍ່ມີ. ນີ້ຈັກຝຣັ່ງແສງຊິໄດ້ບໍ່? ໂອ້ ບໍ່ໄດ້ດອກໂຕນັ້ນ. ໂອ້ ຫຸງເຂົ້າ ອັນນີ້ກໍໝໍ້ຫຸງເຂົ້າຄັກອີ່ຫຼີ ໝໍ້ສະໄໝແຕ່ກີ້ເລີຍນີ້. ໂອ້ຍ ຄັກກໍບໍ່ຄັກປານໃດ ແຕ່ຊິຫຸງເຂົ້ານຳບໍ່ມີ. ນັ້ນແຫຼະ ຄວາມໝາຍກໍຄືຄັກແບບຍັງໃຊ້ຊີວິດແບບດັ້ງເດີມ ດັ້ງເດີມ. ໝໍ້ບໍ່ມີ ດຽວນີ້ມີຫຸງເຂົ້າມີແຕ່ໃບພ້າ. ເອົາ ຊິໄປກ່ອນເດີ ໄປ ໂດຍ ໂດຍ ຂອບໃຈ ຂອບໃຈ ຂອບໃຈຫຼາຍໆ. ຕະໄຕຈິວດຶງ ຕະໄຕ ໂອ້ຍ ຕະໄຕຈິວນະ. ຮະ? ຕະໄຕຈິວ. ເດີໄດ້ເຮີ້ຍ ໂອ້ຍ ຄອກໄກ່ນະ ເພິ່ນຄັກສຸດນີ້ ນີ້ ເອົາ ຄອກໄກ່ຢູ່ໜ້າບ້ານໜ້າເຮືອນເພິ່ນ ມາຫຼິ້ນ ມາສຳຜັດບັນຍາກາດຊີວິດຈິງເລີຍ. ໂອ້ໂຫ ສ່ວນຫຼາຍເພິ່ນກໍຊິເຮັດອ້ອມຮົ້ວໄວ້ຈັ່ງຊີ້ໄດ໋. ສະບາຍດີແມ່ ສະບາຍດີເຈົ້າ ສະບາຍດີ. ໂອ້ ອັນນີ້ຫຼານບໍ່? ພາສາເຮົານີ້ ຫຼານນີ້ເຮົາເອີ້ນແນວໃດ? ຫຼານ. ພາສາຕາຫຼຽງນີ້ ຫຼານນີ້ເອີ້ນແນວໃດ ຫຼານ? ຫຼານອໍ. ອໍ ໂອ້ ອໍໄໝ. ໜ້າເຈົ້າ. ເຈົ້າ ເຈົ້າໄໝ. ໂອ້ ໂອ້ ສະບາຍດີພໍ່ເຖົ້າ ເຮັດຫຍັງ? ເຮັດຢູ່ຄົວກິນບໍ່? ໂອ້ ໄດ້ຫຍັງລະ ຈອງຊາຍ ໄດ້ຫຍັງຈອງຊາຍ? ໂອ້ ພໍດີເຫັນອີ່ພໍ່ເພິ່ນຢູ່ຂ້າງໃນກຳລັງກິນເຂົ້າ. ໂອເຄທຸກຄົນ ສຳລັບໃນຄລິບນີ້ໄດ້ມາຫຼິ້ນມາຢ້ຽມຢາມບ້ານເກີດຂອງທີມງານເພິ່ນໄດ໋ເນາະ ຈະມີໄກນຳທ່ຽວກໍຄືຄົນບ້ານເກີດເມືອງນອນນີ້ ທີມງານເພິ່ນຢູ່ນີ້ໄດ໋ ກໍຕ້ອງໄປກັບຄົນທີ່ຮູ້ຈັກກັນໄດ໋ ຖ້າບໍ່ນີ້ເຮົາໄປດ້ວຍຕົວເອງນີ້ບໍ່ໄດ້ເດ້ເນາະ. ໂອ້ ໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ລຶກລັບ ເຂົາຢາກຢ້ານນີ້ພໍ່ເອີຍ ຄົນທາງນັ້ນແຫຼະເຂົາຢາກຢ້ານ. ແມ່ນແຫຼະ. ແມ່ນ ເຂົາບໍ່ເຄີຍເຫັນ ເຂົາຄິດວ່າໂຈນເນາະ. ໂອ້ຍ ນີ້ກໍຜ້າເພິ່ນ ໂອ້ ເພິ່ນເກັບຟືນເກັບໄຟ ເພິ່ນກອງເຕັມຄັກ ແນວນັ້ນໄດ໋ພໍ່ເດີ ລູກຫຼານຊິເມືອໄດ໋. ໂດຍ ບາງທີເວລາວ່າງກໍຊິມາຢູ່ ກໍປະມານນັ້ນອີກທຸກຄົນ. ເຮົາໄດ້ອຳລາພາຈາກ ມາຂອບພໍ່ເພິ່ນເນາະ ຄືເຂົາເວົ້າແຫຼະ ໄປຕ້ອງລາ ມາຕ້ອງຂອບ. ໂດຍ ໂອ້ ງາມຫຼາຍໝູ່ບ້ານເພິ່ນ. ອະທິບາຍໃຫ້ເພິ່ນເດີວ່າລູກຫຼານພໍ່ເອງ. ເຮືອນຕົວໃດ? ເຮືອນນີ້ນະ. ເຮືອນນ້ອຍບໍ່? ເຮືອນມຸງຫຍ້າຫຍັງ? ຕົວນີ້ ຕົວນີ້ເລີຍ. ນີ້ບໍ່ ນີ້ບໍ່? ບໍ່ ຕົວນີ້ລະບໍ່ຢ້ານ ແຕ່ວ່າເຮືອນຕົວລຸ່ມ ນີ້ພໍ່ເຖົ້ານີ້. ພໍ່ເຖົ້າຢາກຢ້ານເນາະ ພໍ່ເຖົ້າເນາະ. ນີ້ພີ່ນ້ອງຢູ່ນີ້ ພໍດີເພິ່ນມາເລີຍ. ບໍ່ໄດ້ຢ້ານ ເກັບໂຈນເນາະ. ມາແລ້ວບັດນີ້ ເອົາ ພໍດີພໍ່ເພິ່ນມາແລ້ວ ພໍ່ເພິ່ນອະທິບາຍ ຈະເປັນພໍ່ເຖົ້າຂອງທີມງານເພິ່ນ. ກໍບໍ່ມີອີ່ຫຍັງທຸກຄົນເອີຍ ໄດ້ມາຫຼິ້ນມາທ່ຽວ ໄດ້ມາສຳຜັດບັນຍາກາດຊີວິດຈິງຂອງຊົນນະບົດໃນໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດ ແຕ່ວ່າການໃຊ້ຊີວິດແບບດັ້ງເດີມ ຍັງມີແຫນເຮືອນມຸງຫຍ້າ ແລະ ໃຊ້ເຄື່ອງເກົ່າແກ່ບູຮານຍັງຫຼາຍ. ແຕ່ກໍຍັງມີອີກໂຈນເດ້ເນາະ ໂຈນມາລັກຂອງຊາວບ້ານເພິ່ນ. ໂອ້ ເປັນຕາຢ້ານຫຼາຍ. ກໍຂໍສະແດງຄວາມເສຍໃຈມາຍັງຜູ້ທີ່ສູນເສຍຊັບສົມບັດທຸກຄົນ. ເອົາ ສຳລັບຄລິບນີ້ກໍຂໍສິ້ນສຸດພຽງເທົ່ານີ້. ເມື່ອໜ້າເມື່ອໃນເຮົາໄດ້ມີໂອກາດ ບາງທີມາໃຊ້ຊີວິດຈິງ ມານອນຈິງກັບໝູ່ບ້ານເພິ່ນກໍມີໃນມື້ໜ້າເດ້ທຸກຄົນ. ສຳລັບຄລິບນີ້ກໍຂໍສິ້ນສຸດເທົ່ານີ້ເດີ. ອວຍພອນທຸກຄົນໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍ ຈະໄດ້ມາເຫັນບັນຍາກາດໃນຄລິບນີ້ເດີ. ພົບວິດີໂອຖັດໄປ ເຮົາຍັງຖ່າຍທອດວິຖີຊີວິດຢູ່ທຸກຄົນ.